ມື້ນີ້ບ່າວຫຼັງພາຂີ່ລົດທ່ຽວຊົມບັນຍາກາດຕອນແລງຢູ່ວຽງຈັນເນາະ, ເຊິ່ງວ່າບ່າວຫຼັງຈະໄປແຖວຫ້ວຍຫົງເນາະ, ເຊິ່ງວ່າແຖວບ້ານໃດເມືອງໃດບ່າວຫຼັງກໍບໍ່ຮູ້ນະ, ຮູ້ແຕ່ບາງຈຸດບາງບ່ອນ. ບ່າວຫຼັງຮູ້ແຖວໃດກໍຈະພາຂີ່ລົດໄປທ່ຽວຊົມແຖວນັ້ນເນາະ. ເຊິ່ງວ່າຕອນນີ້ບ່າວຫຼັງກໍວ່າຈະໄປຫ້ວຍຫົງ ລອງໄປເບິ່ງເນາະວ່າເປັນຈັ່ງໃດ. ບັນຍາກາດຕອນແລງກໍລົດຫຼາຍຂະໜາດເນາະ, ຕອນປະມານ 5 ໂມງປາຍນີ້. ຢູ່ວຽງນີ້ກໍເປັນທົ່ງພຽງ ເປັນເມືອງທີ່ວ່າຢູ່ທົ່ງພຽງ ແລ້ວກໍກວ້າງໃຫຍ່ເນາະ, ມີຫຼາຍຮ່ອມຫຼາຍຊອຍ, ແຕ່ລະຕົວເມືອງນີ້ເປັນທົ່ງພຽງໝົດເລີຍນະ ຢູ່ວຽງຈັນນີ້ນະ. ບໍ່ຄືຢູ່ທາງແຂວງອຸດົມໄຊເນາະ, ທາງແຂວງອຸດົມໄຊນີ້ຈະມີພູຜາປ່າໄມ້ ມີດອຍ ມີຫຼາຍເນາະ, ມີວິຖີຊີວິດຊາວບ້ານຫຼາຍ, ຕ່າງຈາກຢູ່ວຽງ. ຢູ່ວຽງນີ້ຈະເປັນເມືອງໃຫຍ່ ເປັນເມືອງທົ່ງພຽງເນາະ, ກວ້າງອີກ ມີຫຼາຍເສັ້ນທາງ ຫຼາຍຮ່ອມເນາະ. ການຂັບຂີ່ລົດ ການໃຊ້ລົດໃຊ້ຖະໜົນ ການໄປມານີ້ ອາດຈະວຸ່ນວາຍຫຼາຍພໍສົມຄວນນະ, ຫຼາຍກວ່າຢູ່ແຖວແຂວງອຸດົມໄຊເນາະ. ເພາະວ່າຢູ່ຕົວເມືອງໃຫຍ່ນີ້ແນ່ນອນຢູ່ແລ້ວວ່າກໍຕ້ອງມີລົດຫຼາຍນະ, ການໄປການມາກໍຕ້ອງຄ່ອຍໄປຄ່ອຍມາ ລະມັດລະວັງເອົາເນາະ ພໍ່ແມ່ພີ່ນ້ອງ. ບ່າວຫຼັງກໍເປັນຄົນບ້ານນອກຄອກນາ ເຂົ້າມາໃນເມືອງກໍຂີ່ລົດກໍໄດ້ລະມັດລະວັງເປັນພິເສດນະ, ເພາະວ່າບໍ່ລຶ້ງເສັ້ນທາງເດ້. ເບິ່ງບ່າວຫຼັງເຂົ້າມາໃນເມືອງນີ້ ເບິ່ງທາງໃດກໍມີ ເຮັດປາໂທ ຂີ່ລົດຄັກເນາະ ເຂົາເຈົ້າເຮັດ. ບ່າວຫຼັງມາເບິ່ງມີແຕ່ເຮືອນຕຶກເຮືອນກໍ່. ບ່າວຫຼັງຄິດບໍ່ອອກວ່າ ສົມມຸດວ່າບໍ່ມີເງິນຈັກກີບນີ້ ຈະຢູ່ໄດ້ຈັ່ງໃດ? ບໍ່ສົມມຸດກໍໄດ້ ເພາະວ່າຜ່ານມາກໍເຄີຍເປັນເທື່ອໜຶ່ງເນາະ. ເດືອນແລ້ວນີ້ ບ່າວຫຼັງນີ້ໝົດຕົວເລີຍນະ, ເງິນບໍ່ມີຈັກກີບເລີຍ, ບໍ່ສ້າງໄປທາງໃດເລີຍ, ຢູ່ແຕ່ຫ້ອງເນາະ. ຍັງດີແຕ່ວ່າມີຄົນທາງບ້ານໂອນເງິນມາໃຫ້ໃຊ້. ຢູ່ໃນເມືອງນີ້ ຖືວ່າບໍ່ມີເງິນນີ້ໄປໃສບໍ່ໄດ້ແທ້ໆນະ. ນ້ຳຈອກໜຶ່ງກໍຕ້ອງໄດ້ຊື້, ນ້ຳຕຸກນ້ອຍໆໜຶ່ງກໍຕ້ອງໄດ້ຊື້ເນາະ, ຈະກິນລ້າໆບໍ່ໄດ້ເດ້ໃນເມືອງນີ້. ຮ້ານເຝີ ຂະໜາດເຮົາໄປກິນເຝີກໍຍັງໄດ້ຊື້ນ້ຳກິນຕື່ມເນາະ. ຕ່າງຈາກບ້ານຂອງບ່າວຫຼັງນີ້ ໂອ້ ຫຼາຍ. ອັນນີ້ບ່າວຫຼັງກໍມາປຽບທຽບເນາະ ລະຫວ່າງການໃຊ້ຊີວິດຢູ່ເຂດນອກເມືອງ ເຂດດອຍ ກັບເຂດໃນເມືອງນີ້ ຈະມີຄວາມແຕກຕ່າງກັນຫຼາຍສ່ຳໃດເນາະ. ມື້ນີ້ບ່າວຫຼັງກໍມາເກັບພາບບັນຍາກາດໃຫ້ເບິ່ງໃຫ້ຊົມ. FC ທີ່ຕິດຕາມບ່າວຫຼັງມາຕັ້ງແຕ່ດົນໜ້າຈະຮູ້ເນາະວ່າ ຜ່ານມາບ່າວຫຼັງຈະໄປດອຍຕະຫຼອດ, ບໍ່ຄ່ອຍທີ່ຈະມາວຽງເນາະ. ເຊິ່ງວ່າບ່າວຫຼັງກໍມາວຽງໄດ້ເດືອນປາຍ, ຊ່ວງນີ້ກໍເກັບພາບບັນຍາກາດຢູ່ວຽງໃຫ້ເບິ່ງເນາະ. ບ່າວຫຼັງໄດ້ໄປເມືອງໃດແຂວງໃດ ບໍ່ວ່າຈະໄປດອຍ ຫຼືວ່າໃນເມືອງນີ້ ບ່າວຫຼັງກໍຈະເກັບພາບບັນຍາກາດມາໃຫ້ເບິ່ງເນາະ ວ່າແຕ່ລະບ້ານແຕ່ລະເມືອງຢູ່ເປັນຈັ່ງໃດ, ການໃຊ້ຊີວິດຢູ່ດອຍກັບຢູ່ໃນເມືອງ ຫຼືວ່າຢູ່ແຂວງໃດເມືອງໃດກໍຢ່ານະ, ບ່າວຫຼັງຈະເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມນຳກັນເລີຍເດີ. ຈັ່ງໃດກໍຝາກຕິດຕາມຜົນງານຂອງບ່າວຫຼັງເນາະ. ແຕ່ວ່າ ຢູ່ໃນເມືອງນີ້ກໍຈະມີຂໍ້ດີ ແລ້ວກໍຂໍ້ເສຍທີ່ວ່າແຕກຕ່າງກັນເນາະ. ຢູ່ໃນເມືອງ ຖ້າວ່າເຮົາມີເງິນ ມີອາຊີບ ມີທຸລະກິດເຮັດນີ້ ສະດວກສະບາຍຫຼາຍເນາະ ເພາະວ່າມີເຄື່ອງໃຊ້ ຊົງເສື້ອ ອາຫານການກິນ ທຸກຢ່າງນີ້ຈະມີຄົບເນາະ ບໍ່ວ່າຈະເປັນຄອມພິວເຕີ ມືຖື ເຄື່ອງທັນສະໄໝນີ້ ທຸກຢ່າງນີ້ ໂອ້ ມີເກືອບຄົບຫຼາຍຢ່າງເລີຍເນາະ ສະດວກສະບາຍ. ເບິ່ງ ອັນນີ້ມີບິກຊີ ມີເຊເວັ່ນ ມີຮ້ານຫຼາຍຮ້ານເນາະ. ບ່າວຫຼັງກໍຢາກຈະໃຫ້ແບບຄົນໃນເມືອງນະ ລອງໄປໃຊ້ຊີວິດຢູ່ແຖວບ້ານຂອງບ່າວຫຼັງເບິ່ງຈັກເດືອນໜຶ່ງ. ບ່າວຫຼັງຄິດວ່າ ຖ້າຄົນທີ່ມັກຄວາມສະຫງົບສຸກນີ້ ໜ້າຈະບໍ່ຢາກກັບມາຢູ່ໃນເມືອງໃຫຍ່ອີກຕື່ມເນາະ. ເພາະວ່າຢູ່ບ້ານຂອງບ່າວຫຼັງ ຢູ່ເຂດດົງເຂດດອຍນີ້ ການໃຊ້ຊີວິດນີ້ງ່າຍໆເດ້ ບໍ່ໄດ້ຫຍຸ້ງຍາກຫຼາຍ. ເລື່ອງວຽກເລື່ອງງານກໍບໍ່ໄດ້ຫຍຸ້ງຍາກຫຼາຍເນາະ. ໄປສະໝັກວຽກນີ້ບໍ່ຈຳເປັນຕ້ອງມີໃບປະກາດເດ້ ເອົາຝີມືຢ່າງດຽວເນາະ. ມີຄວາມສາມາດເຮັດໄດ້ກໍຄືຮັບ. ຖ້າວ່າມີໃບປະກາດແຕ່ບໍ່ມີຝີມືນີ້ ບໍ່ເອົາເດ້ ບ້ານຂອງບ່າວຫຼັງນະ. ໂອ້ ແຖວນີ້ຕະຫຼາດກວ້າງໃຫຍ່ຂະໜາດ. ບ່າວຫຼັງບໍ່ເຄີຍມາຈັກເທື່ອບ່ອນນີ້ນະ ຕະຫຼາດນີ້ນະ ເປັນຕະຫຼາດໃຫຍ່ເນາະ. ໂອ້ ລົດວຸ່ນວາຍຫຼາຍຂະໜາດເລີຍ. ໂອ້ ຂີ່ລົດໃນເມືອງນີ້ວຸ່ນວາຍ ເບິ່ງເອົາບໍ່ເກ ກະວຸ່ນວາຍສົມຄວນນະ ຊີວິດໃນເມືອງນີ້. ໂອ້ ບ່າວຫຼັງເຫັນນີ້ຢາກກັບບ້ານແລ້ວເດ້ນີ້. ບໍ່ຮູ້ວ່າຈະຢູ່ໃນເມືອງອີກດົນຈັກເດືອນ ຈັກມື້ແລ້ວກໍບໍ່ຮູ້ເນາະ. ວຸ່ນວາຍເກີນຂອບເຂດໄກ ຫາຢູ່ຫາກິນກໍຍາກເນາະ. ເອົາອີກແລ້ວ ລົດຕິດອີກແລ້ວທາງໜ້ານີ້. ໂອ້ຍ ຈັ່ງແມ່ນຊີວິດໃນເມືອງ. ຊຸນລະມຸນວຸ່ນວາຍເນາະ. ເຈີໄຟແດງແລ້ວທາງໜ້ານີ້ ສີ່ແຍກໄຟແດງເນາະ. ເອົາ ລົດຕິດໄຟແດງຕອນນີ້ນະ ໄດ້ຖ້າອີກປະມານ 1 ນາທີ. ອັນນີ້ກະແມ່ນຮ້ານຂາຍເຄື່ອງຍ່ອຍນະ. ໂອ້ ຮັລໂຫຼ ຢູ່ໃສ? ນີ້ຮອດຕໍ່ໄປ ໜ້າຈະແມ່ນແລ້ວ. ເຈົ້າສົ່ງໂລເຄຊັນໃຫ້ ດຽວຄ່ອຍເຂົ້າໄປ. ໂອ້ ຄົນຈີນມາລົງນີ້ເລີຍ ຄົນຈີນນະເນາະ. ບາດນີ້ສວນເລ່ນເນາະ ໃນກະດີເນາະ ທຳດີເຮັດ. ລົດຕິດຍາວຂະໜາດ ເບິ່ງນະ ລົດຕິດຍາວແທ້ຍາວວ່າ. ລົດໃຫຍ່ແບບນີ້ນະ ລຽນແຖວຕໍ່ກົ້ນກັນໄປແບບນີ້ເນາະ ບໍ່ຄືລົດຈັກເດ້. ລົດຈັກນີ້ໄຟແດງນີ້ ເຮົາສາມາດຂີ່ໄປຕາມຮ່ອມ ແລ້ວກໍໄປຢູ່ທາງໜ້າໄດ້. ແຕ່ລົດໃຫຍ່ນີ້ເຮັດບໍ່ໄດ້ເນາະ ຕ້ອງໄດ້ຕໍ່ກົ້ນກັນໄປ ເປັນຄິວ ເປັນຄິວ ເປັນຄິວໄປ. ຈະໄປລັດຄິວໄປແຊງກັນໂລເລນີ້ບໍ່ໄດ້ເດ້ ລົດໃຫຍ່ນີ້ເຮັດບໍ່ໄດ້ເນາະ. ບໍ່ຄືລົດຈັກເນາະ ສະບາຍ. ຕອນຫຼັງຄິດວ່າຖ້າຢູ່ໃນເມືອງນີ້ຂີ່ລົດຈັກ ແລ້ວກໍເປັນເກຍໂອໂຕ້ແບບນີ້ສະບາຍທີ່ສຸດເນາະ ເໝາະສຳລັບໃນເມືອງ. ແຕ່ວ່າບ່າວຫຼັງເປັນຢູ່ບ້ານນອກຄອກນາ ຂຶ້ນດົງຂຶ້ນດອຍຕະຫຼອດເລີຍ ວ່າເອົາລົດມີເກຍດີກວ່າ ໃສ່ເລກເນາະ ຂຶ້ນດົງຂຶ້ນດອຍສະບາຍ. ຊ່ວງນີ້ກໍຍັງຢູ່ກັບສັງຄົມໃນເມືອງ ພໍ່ແມ່ພີ່ນ້ອງມາເບິ່ງເນາະ ຄວາມວຸ່ນວາຍ. ແຕ່ກໍມີຂໍ້ດີຂໍ້ເສຍທີ່ວ່າແຕກຕ່າງກັນ ມີຂໍ້ດີຂໍ້ເສຍແຕກຕ່າງກັນໄປເນາະ. ບໍ່ມີບ່ອນໃດທີ່ວ່າຈະດີໝົດທຸກຢ່າງ ແລ້ວກໍບໍ່ດີໝົດທຸກຢ່າງເນາະ. ມີດີແດ່ບໍ່ດີແດ່ເນາະ ຂຶ້ນກັບວ່າຄວາມສະດວກຄວາມມັກຂອງເຮົາ ວ່າຢູ່ໃສແລ້ວສະບາຍໃຈກໍຢູ່ນັ້ນເນາະ. ໂອ້ ຂີ່ລົດອອກມາທາງນີ້ມີຮ້ານອາຫານຫຼາຍຮ້ານເລີຍ ຮ້ານກິນດື່ມ. ສະບາຍດີອ້າຍ ແມ່ນອ້າຍສັ່ງຂອງກິນບໍ່? ແມ່ນອ້າຍທີ່ສັ່ງອັນໝີ່ໄວໆນັ້ນແມ່ນບໍ່? ກໍໄດ້ ໄປຢອກເຜົາລິດເມື່ອກີ້.